ສະບາຍດີ, ມື້ນີ້ໂຄຊປາຈະພາໄປຕັດຮູບເນາະ. ຕັດຮູບແບບໃດລະ? ຈະຕັດຮູບແບບນີ້ເດີ້ ໃຫ້ທາງຫຼັງມັນເປັນແບບນີ້ ນີ້. ບັດນີ້ເຮົາມາລົງມື. ຫຼັງຈາກທີ່ເຮົາເລືອກຮູບໝົດແລ້ວເນາະ ໃຫ້ເຮົາເຂົ້າໄປໃນແອັບ PicsArt ນີ້ຄືເກົ່າ ຕາມທີ່ຄລິບມື້ວານນີ້ໄດ້ມາບອກກັນເນາະ. ຄລິກເຂົ້າໄປ. ໂອເຄ ເຂົ້ານີ້. ຫຼັງຈາກນັ້ນໃຫ້ເລືອກຮູບທັງເບິດເນາະ, ເລືອກຮູບຂອງເຮົາທີ່ເຮົາກຽມໄວ້. ຮູບພີ້ ຮູບໂຄຊນະ. ໂອເຄ ເຮົາຈະເອົາຮູບນີ້ກັນເດີ້ນີ້ ເອົາຮູບນີ້ຊະ. ໂອເຄ ບໍ່ຄ່ອຍມີຮູບຫຼາຍເນາະ. ເອົາຮູບນີ້ ຫຼັງຈາກນັ້ນໃຫ້ເຮົາເຂົ້າໄປໃນມີດຕັດເດີ້ ຄລິກເຂົ້າໄປ. ເຮົາຈະຄລິກໃສ່ຄົນນີ້ເນາະ ຄລິກເຂົ້າໄປ. ຮຽບຮ້ອຍແລ້ວ. ຫຼັງຈາກນັ້ນໃຫ້ເຮົາເບິ່ງນີ້ວ່າໂອເຄບໍ່. ໂອເຄ ຮຽບຮ້ອຍແລ້ວເນາະ ຮຽບຮ້ອຍແລ້ວເນາະ. ເຮົາກໍບັນທຶກ ບັນທຶກແລ້ວ ບັນທຶກອີກຮອບໜຶ່ງເນາະ. ມັນຕ້ອງເຂົ້າໄປລູກສອນອີກຮອບໜຶ່ງ. ຫຼັງຈາກນັ້ນມາບັນທຶກຢູ່ລຸ່ມນີ້ ບັນທຶກອີກຮອບສຸດທ້າຍ. ຮຽບຮ້ອຍເດ້ ມັນຂຽນວ່າບັນທຶກໃຫ້ຮຽບຮ້ອຍແລ້ວ. ໃຫ້ເຮົາໄປເບິ່ງດູວ່າຮູບທີ່ເຮົາບັນທຶກຫັ້ນນະ ມັນໄດ້ແທ້ບໍ່ເດ. ເຫັນບໍ່ ໄດ້ຮຽບຮ້ອຍແລ້ວເນາະ. ງ່າຍໆເນາະ ຜູ້ໃດກໍເຮັດໄດ້ເນາະ ງ່າຍໆເລີຍ.